ພິທີສະເຫຼີມສະຫຼອງສາລາໂຮງທຳ ແລະ ສົມໂພດພະພຸດທະຮູບຂອງຄະນະສົງວັດອຳພະວັນໄຊຍາລາມ ຢູ່ທີ່ແຂວງຈຳປາສັກ. ເພື່ອໃຫ້ພຸດທະສາສະນິກະຊົນ ກໍຄືພໍ່ແມ່ປະຊາຊົນພາຍໃນຄຸ້ມມ່ວງແກ້ວ ໄດ້ກາບໄຫວ້ສັກກາລະບູຊາ ຂໍພອນ ຂໍບຸນບາລະມີຕາມຄວາມເຊື່ອຖື ແລະ ເຫຼື້ອມໃສສັດທາ. ພິທີໄດ້ຈັດຂຶ້ນໃນຄ່ຳຄືນວັນທີ 10 ເມສາ 2025 ພາຍໃນເຂົ້າຮ່ວມມີພະອາຈານ ທອງ ໄຊຍະວົງ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ຫົວໜ້າຫ້ອງການບໍລິຫານອົງການພຸດທະສາສະໜາສຳພັນລາວເມືອງ, ປະທານອົງການພຸດທະສາສະໜາເຂດສົງນາແກ້ວ, ພາຍນອກມີ ທ່ານ ເກດມະນີ ຫຼ້າທະວີໄຊ ປະທານແນວລາວສ້າງຊາດເມືອງ, ທ່ານ ໄຊຍາ ສິງມີໄຊ ຮອງເຈົ້າເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂອງເມືອງ, ມີພະສົງສາມະເນນພາຍໃນເມືອງ ແລະ ຕ່າງເມືອງ ຕະຫຼອດຮອດຄະນະພັກຮາກຖານຊີ້ນຳກຸ່ມ, ອົງການຈັດຕັ້ງບ້ານ, ລວມທັງຄະນະເຈົ້າພາບເຈົ້າສັດທາ, ໂດຍຄອບຄົວນາງ ວັນວິສາ ພົງພັນ ທີ່ໄດ້ມີຈິດໃຈໃສສັດທາຕໍ່ພຸດທະສາສະໜາ ນຳພາສ້າງພະພຸດທະຮູບ, ລວມທັງອອກຕົນຍາດໂຍມເຂົ້າຮ່ວມ. ການສົມໂພດພະພຸດທະຮູບໃນຄັ້ງນີ້ ໂດຍເລີ່ມຈາກພິທີໄຫວ້ພະຮັບສິນ ສູດປະລິດຕະມຸງຄຸນ ຖວາຍພະພຸດທະຮູບໃຫ້ແກ່ພະອາຈານ ຈັນດີ ສາຍທະວີສຸກ ຄະນະອົງການພຸດທະສາສະໜາເຂດສົງນາແກ້ວ, ເຈົ້າອະທິການວັດອຳພະວັນໄຊຍາລາມ ຄຸ້ມມ່ວງແກ້ວ ແລະ ໄຕ້ທຽນໄຊ ພ້ອມທັງສົມໂພດພະພຸດທະຮູບຕາມພິທີກຳທາງສາສະໜາ. ນອກຈາກນັ້ນ, ຊາວພຸດທະສາສະນິກະຊົນກໍໄດ້ນຳເອົາພະພຸດທະຮູບ ຫຼື ຂອງຮັກສາຂອງຕົນເອງມາສູດ ມາສົມໂພດນຳອີກ. ພິທີພາຍໃນຍັງຈັດພິທີມອບຮັບໃບກຽດຕິຄຸນ ແລະ ໃບຍ້ອງຍໍໃຫ້ແກ່ເຈົ້າພາບເຈົ້າສັດທາທີ່ມີຜົນງານດີເດັ່ນ, ປະກອບສ່ວນທາງດ້ານທຶນຮອນ, ນຳພາສ້າງພະພຸດທະຮູບ ແລະ ກໍ່ສ້າງເສັ້ນທາງເບຕົງຂອງບ້ານ, ໂດຍໃຫ້ກຽດມອບຂອງທ່ານ ເກດມະນີ ຫຼ້າທະວີໄຊ ປະທານແນວລາວສ້າງຊາດເມືອງ ແລະ ທ່ານ ໄຊຍາ ສິງມີໄຊ ຮອງເຈົ້າເມືອງຊະນະສົມບູນອີກດ້ວຍ.